ສະບາຍດີ ຫຼືວ່າສະຫວັດດີເບິດສູ່ຜູ້ສູ່ຄົນ ມາຢູ່ກັບຜົມ ກີ 07 ທ່ານຜູ້ຊົມເນາະ. ມີຄລິບໜຶ່ງທ່ານຜູ້ຊົມ ຜົມຢາກໃຫ້ທ່ານຜູ້ຊົມເບິ່ງນຳກັນ. ມີຢູທູບເບີລາວຄົນໜຶ່ງ ລາວກັບໄປລາວເນາະ ລາວເປັນຄົນລາວໃຕ້ ລາວກັບໄປລາວລະ ມານີ້ລາວກໍພາຍາດຕິພີ່ນ້ອງລາວໄປໂຮງໝໍຫັ້ນນະ. ລາວໄປເຫັນສະພາບໂຮງໝໍແລ້ວ ໂອ້ໂຫ ທ່ານຜູ້ຊົມເນາະ ໂຮງໝໍຫັ້ນດີດອກ ແຕ່ຫ້ອງນ້ຳທ່ານຜູ້ຊົມເນາະ. ຂ້ອຍເຫັນຄລິບລາວແລ້ວ ຂ້ອຍຄິດເຫັນໂຮງໝໍບ້ານຂ້ອຍນະ ກໍຄ້າຍໆຄືຂອງລາວແຫຼະທ່ານຜູ້ຊົມເນາະ. ສະພາບຫ້ອງນ້ຳບໍ່ຢາກຕ່າງກັນດອກ ບ້ານຂ້ອຍກໍເປັນແບບນັ້ນແຫຼະເນາະ. ອັນນີ້ເຂົາເວົ້າເຖິງທຸກໂຮງໝໍເດີ ຢູ່ໃນລາວເນາະ ບາງໂຮງໝໍກໍເປັນຈັ່ງຊີ້ອະດີ. ແຕ່ຂ້ອຍຢາກເວົ້ານີ້ໝາຍເຖິງວ່າ ຂ້ອຍເຫັນຄລິບລາວແລ້ວ ໂຮງໝໍບ້ານລາວແລ້ວ ມັນຄ້າຍໆກັບໂຮງໝໍບ້ານຂ້ອຍຫັ້ນນະ. ສະພາບຫ້ອງນ້ຳເປັນແບບນີ້ແຫຼະ ຂ້ອຍເຄີຍເຈີປະສົບການແບບນີ້ມາກ່ອນແຫຼະ ຂ້ອຍເລີຍຢາກເວົ້າຫັ້ນນະວ່າເປັນແບບນີ້. ພວກ FC ສາຍບຸນກໍຢ່າເວົ້າອີກນະ ວ່າກູອິດສາໂຮງໝໍລາວອີກບໍເນາະ. ຝາກບອກກັນລະກັນ ບໍ່ໄດ້ອິດສາເນາະ ອັນນີ້ຢາກມີເປັນກະບອກສຽງໃຫ້ທຸກຄົນຮູ້ວ່າ ບ້ານຂ້ອຍກໍເປັນແບບນີ້ອະດີ. ບໍ່ແມ່ນວ່າກູອິດສາດອກເນາະ FC ສາຍບຸນ ຝາກບອກກັນລະກັນ ບໍ່ໄດ້ອິດສາດອກ. ເລີກແຊະໄດ້ແລ້ວ ແລ້ວຊິເວົ້າໄປອີກ ດຽວກໍລີ້ນຜ່ານໆອີກແລ້ວ FC ສາຍບຸນເນາະ. ອັນນີ້ບໍ່ໄດ້ເວົ້າຜູ້ໃດເດີພີ່ນ້ອງ ໝາຍເຖິງ FC ສາຍບຸນເນາະ ທີ່ມັກແຊະ ມັກເລົ່າ ມັກເວົ້າ ມັກລານະ. ອຸດສ່າບໍ່ຢາກເວົ້າແຮງນະນີ້ ຄັນເວົ້າແຮງຮັບຮອງເນາະ ລີ້ນຜ່ານໆ. ແລ້ວທ່ານຜູ້ຊົມ ແລ້ວຊິເອົາຄລິບໃຫ້ເບິ່ງເນາະ ຂໍອະນຸຍາດເພິ່ນເດີເນາະ. ອັນນັ້ນນະຄືລາວເປັນຢູທູບເບີຄືກັນທ່ານຜູ້ຊົມ ລາວຊື່ຊ່ອງວ່າ ບ່າວແກະແຊະທຸກເລື່ອງ ທຸກຄົນກໍໜ້າຊິຮູ້ເນາະ ບາງຄົນກໍອາດຊິບໍ່ຮູ້ ຂໍໂທດຂໍອະໄພ. ລາວມີຊື່ວ່າບ່າວແກະແຊະທຸກເລື່ອງ ລາວກໍເປັນຢູທູບເບີຄືຂ້ອຍນີ້ແຫຼະ ເຮັດງານໄປນຳ ແລ້ວກໍເຮັດຢູທູບໄປນຳ ບາງຄັ້ງບາງຄາວປະມານນີ້ເນາະ. ແລ້ວກັບບ້ານ ລາວກໍເລີຍພາຍາດຕິພີ່ນ້ອງລາວໄປໂຮງໝໍ ແຕ່ຂ້ອຍເຫັນສະພາບໂຮງໝໍແລ້ວ ຂ້ອຍຄິດເຫັນບ້ານຂ້ອຍ ກໍເລີຍເອົາໃຫ້ທ່ານຜູ້ຊົມເບິ່ງ ເບິ່ງນຳກັນທ່ານຜູ້ຊົມເປັນຈັ່ງໃດ. ໂຮງໝໍແຫ່ງໜຶ່ງໃນປະເທດລາວເນາະ ເບິ່ງສະພາບຫ້ອງອາບນ້ຳ ຫ້ອງອາບນ້ຳ ເບິ່ງສະພາບນະ ຂັນຕັກນ້ຳ ເບິ່ງ ຊ້ຳບໍ່ພໍ ໄຟບໍ່ມີນະ ຄົນເຈັບຄົນປ່ວຍມາຮັກສາ ມາເຂົ້າຫ້ອງນຸ່ງຫ້ອງນ້ຳ ເບິ່ງເອົາສະພາບ ໃຍແມງມຸມ ເບິ່ງສະພາບຫ້ອງອາບນ້ຳໂຕນີ້ ມາເບິ່ງຫ້ອງອັນນັ້ນເນາະ ເບິ່ງ ເອົາມາເບິ່ງຫ້ອງຖ່າຍບາດນີ້ ເອົາ ບາງຫ້ອງກໍບໍ່ມີຮອດຂັນເນາະ ເບິ່ງຄວາມສະອາດ ສຸດຍອດອີ່ຫຼີ ຄວາມສະອາດດີແຮງ ໂອ້ ສຸດຍອດ ຂັນກໍບໍ່ມີເດ້ຫ້ອງນີ້ ບາງຂັນ ບາງຫ້ອງກໍບໍ່ມີຂັນ ມີສາມຫ້ອງເນາະ ຫ້ອງອາບໜຶ່ງ ຫ້ອງຖ່າຍສອງ ແຕ່ວ່າເບິ່ງສະພາບ ໂອ້ຍເນາະ ຕາຍ ຕາຍ ຕາຍ. ຂ້ອຍເຫັນລາວຖ່າຍຄລິບແລ້ວ ຂ້ອຍຄິດເຫັນສະພາບໂຮງໝໍບ້ານຂ້ອຍທ່ານຜູ້ຊົມ ຂ້ອຍຢາກເວົ້າໃຫ້ຟັງເນາະ ໃນນາມຄົນລາວຄົນໜຶ່ງ ຂ້ອຍກໍເຄີຍເຈີແບບນີ້ອີ່ຫຼີ. ໂຮງໝໍບ້ານຂ້ອຍກໍຄືກັນກັບຄ້າຍໆໂຮງໝໍບ້ານລາວທ່ານຜູ້ຊົມ. ຂ້ອຍເມືອບ້ານຫວ່າງ 2 ປີທີ່ແລ້ວເນາະ ຂ້ອຍເມືອທຸລະເນາະ ເມືອທຸລະຈຳເປັນ ແລ້ວກໍເລີຍຖືໂອກາດມີຍາດຕິພີ່ນ້ອງເພິ່ນຢາກໄປໂຮງໝໍຫັ້ນນະ. ອັນນີ້ຊິເລົ່າໃຫ້ຟັງເນາະ ໃນນາມສ່ວນຕົວ ໃນນາມຄົນລາວຄົນໜຶ່ງ ພາຍາດຕິພີ່ນ້ອງເຂົ້າໄປ ກໍເລີຍວ່າ ໄປເຂົ້າຫ້ອງນ້ຳກ່ອນ. ຫຼັງຈາກທີ່ຂ້ອຍໄປເຈີສະພາບແບບນີ້ແຫຼະທ່ານຜູ້ຊົມ ຂ້ອຍເຈີອາດຊິລຽວຮ້າຍກວ່າລາວອີກບໍ່ຈັກ ເພາະວ່າມັນເປື້ອນ ມັນກໍເໝັນຄາວນະ ຂ້ອຍບໍ່ດຸແລ້ວເນາະ. ໂຮງໝໍບ້ານບາງຄົນອາດຊິສະອາດ ແຕ່ໂຮງໝໍບ້ານຂ້ອຍກໍຊິປະມານນີ້ແຫຼະ. ຂ້ອຍເລີຍເບີດອາລົມເລີຍທ່ານຜູ້ຊົມ ຂ້ອຍບໍ່ເຂົ້າເລີຍ. ຂ້ອຍເລີຍຄິດວ່າ ເອົ້າ ເຂົາຄືບໍ່ດູແລ ເຂົາຄືບໍ່ອີ່ຫຍັງເລີຍ. ປົກກະຕິໂຮງໝໍຕາມໂຮງບອກໂຮງບານເນາະ ຫຼືວ່າບ້ານເມືອງພີ່ນ້ອງໄທນີ້ ບໍ່ຕ້ອງປຽບທຽບໃສ່ເພິ່ນດອກເນາະ ຊິປຽບທຽບແລ້ວມະນຸດຖ້ຳກໍຊິວ່າເອົາອີກແລ້ວ ປຽບທຽບໃສ່ໄທອີກແລ້ວ ຊິວ່າເນາະ. ເນາະ ໂຮງໝໍບ້ານເຮົາເປັນຫຍັງຄືເປັນແບບນີ້ເນາະ ຂ້ອຍບໍ່ເຂົ້າໃຈ. ຫຼືວ່າໂຮງໝໍຕ້ອງສະອາດ ບໍ່ແມ່ນຕິ? ຫຼືວ່າສຸຂະອະນາໄມກໍຕ້ອງມາອັນດັບໜຶ່ງ ບໍ່ແມ່ນຊິເຈີສະພາບແບບນີ້ເນາະ. ຂ້ອຍບໍ່ຮູ້ແຫຼະວ່າໂຮງໝໍບ້ານໃຜຊິເປັນຈັ່ງໃດ ແຕ່ໂຮງໝໍບ້ານຂ້ອຍນີ້ຄືກັບໂຮງໝໍບ້ານລາວນີ້ແຫຼະ. ໃນເມື່ອໂຮງໝໍມັນກໍຕ້ອງສະອາດ ບໍ່ແມ່ນຕິ? ຄົນໄຂ້ຄົນປ່ວຍເຂົ້າໄປແລ້ວຊິໄດ້ສົດຊື່ນ ຫຼືວ່າແຂກໄປໄທມາ ຄົນເຈັບຄົນປ່ວຍເຂົ້າໄປແລ້ວ ຄົນຕ່າງປະເທດເຂົ້າໄປຮັກສາແລ້ວ ສົມມຸດວ່າເພິ່ນເຫັນສະພາບແບບນີ້ ເພິ່ນຊິຮູ້ສຶກຈັ່ງໃດເນາະ? ຂ້ອຍບໍ່ເຂົ້າໃຈ. ທັງໆທີ່ວ່າມະນຸດຖ້ຳບ້ານເຮົາກໍຂີ້ມູກຫຼາຍ ມີຈັ່ງຊັ້ນ ມີຈັ່ງຊີ້ ໂດຍສະເພາະສອງໂຕເນາະ. ມະນຸດຖ້ຳ ຂີ້ໂມ້ແລ້ວຂີ້ໂມ້ອີກຫັ້ນແຫຼະ ວ່າມີຄົບທຸກຢ່າງ ອວດໃສ່ພີ່ນ້ອງໄທ ເບິ່ງຕິລະ ສະພາບຄວາມເປັນຈິງມີບໍ່ແລະເນາະ. ຊັ້ນເຮົາບໍ່ມີ ເຮົາກໍບໍ່ຕ້ອງຂີ້ໂມ້ ຄືຈັ່ງຊີ້ແຫຼະນີ້. ພາບນີ້ມັນຖືກປົດປ່ອຍສູ່ໂລກໂຊຊຽວ ອັນໜ້າໄວ້ໃຈເນາະ. ອັນນີ້ບໍ່ແມ່ນປະຈານເດີພີ່ນ້ອງ ຄວາມເປັນຈິງກໍເປັນແບບນີ້. ນີ້ແຫຼະທີ່ຂ້ອຍຊິຢາກເວົ້າເຖິງໂຮງໝໍລາວເປັນອີ່ຫຍັງ ກໍເພາະແບບນີ້ແຫຼະ. ເວົ້າໄປດຽວກໍຊິວ່າດູຖູກບ້ານເມືອງຕົວເອງ ຄັນເຮົາເວົ້າມັນກໍບໍ່ມີການປ່ຽນແປງ. ກໍບໍ່ເຂົ້າໃຈກັນນະ ເປັນຫຍັງຄືວ່າບໍ່ສະອາດເນາະ. ບາງໂຮງໝໍເດີ ບາງໂຮງໝໍເປັນແບບນີ້ອີ່ຫຼີ. ອັນນີ້ຂ້ອຍຢາກເວົ້ານີ້ໝາຍເຖິງວ່າໂຮງໝໍບ້ານຂ້ອຍເປັນຄືຂອງລາວ ຂ້ອຍເລີຍຢາກເວົ້ານະ. ຂ້ອຍບໍ່ຮູ້ແຫຼະ ໂຮງໝໍບ້ານຄົນອື່ນເປັນຈັ່ງໃດຂ້ອຍບໍ່ຮູ້. ແຕ່ໂຮງໝໍບ້ານຂ້ອຍເປັນຄືຂອງລາວນີ້ແຫຼະ. ມີຄົນລາວຖາມເຂົ້າມາຫຼາຍວ່າ ນັ້ນ ອ້າຍເຈົ້າເປັນຄົນບ້ານໃດ ເມືອງໃດ? ອັນນີ້ຊິບໍ່ຂໍບອກເນາະ ຂ້ອຍບໍ່ຢາກບອກ. ຂ້ອຍເຄີຍບອກໄປໃນຄລິບໜຶ່ງ ທຸກຄົນກໍໜ້າຊິເຫັນ. ຂ້ອຍຊິບໍ່ບອກ ຂ້ອຍຊິບໍ່ໂຄສະນາເໝືອນຄົນບາງຄົນດອກເນາະ ໂຄສະນາວ່າຈັ່ງຊັ້ນຈັ່ງຊີ້ ຢູ່ແຄ່ນັ້ນແຄ່ນີ້ ຂ້ອຍບໍ່ຕ້ອງບອກດອກ. ຂ້ອຍຢາກບອກວ່າ ຂ້ອຍເວົ້າອີ່ຫຍັງ ຂ້ອຍເວົ້າຈາກໃຈ ເວົ້າຈາກຄວາມເປັນຈິງທີ່ຂ້ອຍເຫັນ. ສິ່ງທີ່ຂ້ອຍເຫັນທຸກສິ່ງທຸກຢ່າງນັ້ນກໍຄືເປັນແບບນີ້ແຫຼະ ບ້ານເມືອງຂ້ອຍຫັ້ນເນາະ. ບໍ່ແມ່ນເວົ້າດູຖູກບ້ານເມືອງຕົວເອງ ຂ້ອຍກໍຢາກໃຫ້ດີຂຶ້ນ ແນວໃດບໍ່ດີກໍປັບປ່ຽນຂຶ້ນ ໃຫ້ມັນດີຂຶ້ນ. ຕອນນີ້ບໍ່ດີ ກໍຫວັງວ່າໃນອະນາຄົດຂ້າງໜ້າອາດຊິດີຂຶ້ນກວ່ານີ້. ບໍ່ຕ້ອງຮູ້ກໍດອກວ່າຂ້ອຍຢູ່ບ້ານໃດເມືອງໃດ ບໍ່ສຳຄັນດອກ. ຮູ້ແຕ່ວ່າຂ້ອຍເປັນຄົນລາວຄົນໜຶ່ງກໍແລ້ວກັນ ທີ່ຮັກປະເທດຊາດບ້ານເມືອງເໝືອນຄົນລາວທົ່ວໄປນັ້ນແຫຼະ ບໍ່ແຕກຕ່າງກັນດອກ. ຄືບາງຄົນວ່າເປັນຫຍັງເວົ້າອີ່ຫຍັງແຕ່ລະເທື່ອຕ້ອງອ້າງອີງເຖິງປະເທດໄທ ຂ້ອຍບໍ່ຮູ້ເນາະ. ຄວາມຮູ້ສຶກຂອງຂ້ອຍ ເພາະວ່າບ້ານເມືອງພີ່ນ້ອງໄທນີ້ ເພິ່ນເຮັດອີ່ຫຍັງກໍແລ້ວແຕ່ ຄ່ອນຂ້າງທີ່ຊິມີມາດຕະຖານ ແລະ ມີແຜນແບບເປັນລະບົບລະບຽບ ບໍ່ວ່າແຕ່ອີ່ຫຍັງກໍແລ້ວແຕ່. ຂ້ອຍເປັນຫຍັງຄືວ່າປຽບທຽບໃສ່ ກໍເພາະແບບນີ້ແຫຼະ. ຂ້ອຍຢາກໃຫ້ບ້ານເມືອງເຮົານີ້ເຮັດຄືເພິ່ນເນາະ ແນວໃດມັນດີກໍເອົາໄປເກັບໃຊ້ ຄືການກະເສດຫັ້ນແຫຼະ ເຂົາເວົ້າເນາະ. ບາງຄົນກໍວ່າມຶງນີ້ ຄົນລາວບາງຄົນກໍວ່າມຶງນີ້ ອີ່ຫຍັງກໍແອບອ້າງປະເທດໄທ ບໍ່ເຫັນທີ່ການກະເສດເນາະ. ບ້ານເມືອງເພິ່ນເບິ່ງຕິລະເນາະ ການກະເສດດີສ່ຳໃດ ເຮັດໃຫ້ຄົນລ່ຳຄົນລວຍຫຼາຍ ເຮັດປະຊາຊົນມີຢູ່ມີກິນຫຼາຍ. ເປັນຫຍັງລາວເຮົາຄືບໍ່ເຮັດແບບ ເອົາເພິ່ນເປັນຕົວຢ່າງ? ນີ້ແຫຼະທີ່ຂ້ອຍຢາກໃຫ້ທຸກຄົນວ່າ ເປັນໄປໄດ້ໃຫ້ມອງໄທເປັນຕົວຢ່າງ. ເພາະອີ່ຫຍັງ? ເພິ່ນປະສົບຄວາມສຳເລັດຫຼາຍຢ່າງ ປະເທດເພິ່ນຈັ່ງຈະເລີນແບບນີ້ ເພາະອີ່ຫຍັງ? ເພາະຄວາມສາມາດຂອງເພິ່ນ. ຂ້ອຍເຫັນປະສົບຄວາມສຳເລັດຂອງເພິ່ນ ຂ້ອຍເຫັນແລ້ວ ຂ້ອຍກໍເລີຍຢາກແອບອ້າງແຄ່ນີ້ແຫຼະ ຢາກແອບອ້າງວ່າເພິ່ນ ເບິ່ງເພິ່ນເປັນຕົວຢ່າງວ່າເປັນຫຍັງຄືໄດ້ດີ ເປັນຫຍັງຄືປະສົບຄວາມສຳເລັດໃນຊີວິດ. ແຄ່ນີ້ສິ່ງທີ່ຂ້ອຍຕ້ອງການເນາະ. ຂ້ອຍບໍ່ໄດ້ຕ້ອງການມາປຽບທຽບໃສ່ໃຫ້ປະເທດຊາດເຈົ້າຂອງດ້ອຍຄ່າດອກ. ຂ້ອຍຢາກໃຫ້ທຸກຄົນເຫັນວ່າບ້ານເມືອງເປັນດີອີ່ຫຼີ. ຄືຊຸມື້ນີ້ແຫຼະ ຄົນລາວລືມຕາອ້າປາກໄດ້ ທີ່ວ່າມີໝ່ອງທຳມາຫາກິນຢູ່ໃສເນາະ ຢູ່ປະເທດໄທ ຢູ່ໄທ. ເປັນຫຍັງຄືຈະວ່ານັ້ນ ອ້າຍນ້ອງຫວຽດນາມ ອ້າຍນ້ອງຫວຽດຈີນ ຄືບໍ່ໄປພຸ້ນຊະເນາະ? ສົມມຸດວ່າເຈົ້າເວົ້າວ່າຄືບໍ່ປຽບທຽບໃສ່ພຸ້ນເນາະ ຄືບໍ່ໄປພຸ້ນ ໄປເຮັດງານຢູ່ຫວຽດຢູ່ຈີນເນາະ ຄືບໍ່ໄປເນາະ? ສຳລັບຂ້ອຍນີ້ຂ້ອຍບໍ່ໄປ ມາຢູ່ບ້ານເມືອງພີ່ນ້ອງໄທນີ້ແຫຼະ ຂ້ອຍສະບາຍໃຈ. ແຕ່ຂໍຢ້ຳອີກນະວ່າຂ້ອຍມາຖືກຕ້ອງ ຂ້ອຍບໍ່ໄດ້ມາແບບຜິດກົດໝາຍ ຂ້ອຍມີບັດມີເບີຖືກຕ້ອງເນາະ ເຮັດງານຖືກສະຖານທີ່ ຫຼືມີໃບຮອງຮັບຮຽບຮ້ອຍ ມີໃບອະນຸຍາດຮຽບຮ້ອຍ ຂ້ອຍເຮັດງານ. ຢ່າຊິວ່າຂ້ອຍເປັນແຮງງານເຖື່ອນນີ້ນະເນາະ. ເຫັນບໍ່ ຄົນລາວບາງຄົນມາດູຖູກຂ້ອຍວ່າເນາະ ເງິນເດືອນຂ້ອຍເທົ່າໃດ ຂ້ອຍຊິບໍ່ບອກ ອັນນີ້ເປັນເລື່ອງສ່ວນຕົວຂອງຂ້ອຍເນາະ. ຂໍແຕ່ວ່າຂ້ອຍເຮັດງານສຸດຈະລິດກໍແລ້ວກັນ ຂ້ອຍເຮັດງານຖືກຕ້ອງ ມີໃບອະນຸຍາດຖືກຕ້ອງ ແຄ່ນີ້ກໍພໍເນາະ. ເປັນຫຍັງຄືຢາກໃຫ້ເບິ່ງຕົວຢ່າງໄທ ກໍເພາະແບບນີ້ແຫຼະ. ເໝືອນມະນຸດຖ້ຳບ້ານເຮົາແລະຂີ້ມຸກໄວ້ ວ່າໂຮງໝໍບ້ານເຮົາດີ ສຸດທ້າຍເປັນຈັ່ງໃດລະ? ດີບໍ່ລະ? ມັນກໍບໍ່ເປັນຄືທີ່ຄິດໄວ້ ສຸດທ້າຍກໍອາຍເຂົາ. ບ້ານຂ້ອຍກໍເປັນຈັ່ງຊັ້ນແຫຼະ. ໄປກ່ອນພີ່ນ້ອງ ໃຜມີຄວາມຄິດຄວາມເຫັນຈັ່ງໃດ ຄອມເມັນໃຕ້ຄລິບເນາະ. ກໍເປັນແບບນີ້ລະ ສະຫຼຸບແລ້ວໂຮງໝໍບ້ານຂ້ອຍກໍຊິປະມານນີ້ລະ. ບໍ່ໄດ້ເວົ້າດູຖູກບ້ານເມືອງຕົວເອງເນາະ ໂຮງໝໍບ້ານຂ້ອຍເປັນແບບນີ້ອີ່ຫຼີ. ຂ້ອຍເຫັນແລ້ວຂ້ອຍຄິດຮອດແຄ່ນັ້ນລະ ຂ້ອຍຄິດຮອດກໍເລີຍໃຫ້ທຸກຄົນເຫັນວ່າສະພາບເປັນແບບນີ້ແຫຼະ. ບໍ່ສົມກັບມະນຸດຖ້ຳຂີ້ມຸກໄວ້ເລີຍ. ມັນມີຄົບທຸກຢ່າງ ດີຈັ່ງຊັ້ນດີຈັ່ງຊີ້. ໄປກ່ອນພີ່ນ້ອງ ວັນນີ້ຂໍກ່າວຄຳວ່າສະບາຍດີ ສະຫວັດດີ. ເຈົ້າຢູ່ກັບເຂົາເຈົ້າກໍຄົງຊິດີ ແຕ່ໂຕອ້າຍນີ້ຍັງບໍ່ຄິດຊິລືມ ອ້າຍຍັງຄົງຄິດເຖິງ.